ອົງພະເຢຊູຄຣິດເຈົ້າຊົງເປັນຢູ່ສະເໝີກັນ ທັງໃນເວລາວານນີ້, ໃນເວລາວັນນີ້ ແລະ ສືບໆໄປເປັນນິດ. ອາເມນ. ຂອບພະຄຸນພະເຈົ້າເນາະ ສຳລັບເຊົ້າວັນໃໝ່ທີ່ພວກເຮົາໄດ້ເຂົ້າມາຂາບໄຫວ້ນະມັດສະການອົງພະຜູ້ເປັນເຈົ້າຮ່ວມກັນເນາະ ແລະ ກໍສິ່ງສຳຄັນກໍຄືຖ້ອຍຄຳຂອງອົງພະຜູ້ເປັນເຈົ້າເນາະ ເພາະວ່າຖ້ອຍຄຳຂອງພະເຈົ້ານັ້ນປະກອບດ້ວຍຊີວິດ ແລະ ລິດເດດເນາະ. ສະນັ້ນໃນໂອກາດຕອນເຊົ້າມື້ນີ້ ຂໍເຊີນພີ່ນ້ອງໄດ້ເປີດໄປຢູ່ໃນພະທຳໂຣມເນາະ ບົດທີ 12 ຂໍ້ 1 ແລະ ຂໍ້ 2. ພະທຳໂຣມ ບົດທີ 12 ຂໍ້ 1 ແລະ ຂໍ້ 2. ຂໍອ່ານໃຫ້ພີ່ນ້ອງໄດ້ຕິດຕາມ. ເຫດສະນັ້ນ ພີ່ນ້ອງທັງຫຼາຍເອີຍ, ໂດຍເຫັນແກ່ພະເມດຕາກະລຸນາຂອງພະເຈົ້າ, ເຮົາຈຶ່ງຮຽກຮ້ອງພວກເຈົ້າໃຫ້ຖວາຍຕົວແກ່ພະເຈົ້າເປັນເຄື່ອງບູຊາອັນມີຊີວິດ, ເປັນອັນບໍລິສຸດ ແລະ ເປັນທີ່ພໍພະໄທພະເຈົ້າ, ຊຶ່ງເປັນການນະມັດສະການໃຫ້ສົມກັບຝ່າຍວິນຍານຂອງເຈົ້າທັງຫຼາຍ. ຢ່າດຳເນີນຊີວິດເໝືອນຢ່າງຊາວໂລກນີ້, ແຕ່ຈົ່ງຮັບການຊົງປ່ຽນແປງຈິດໃຈຂອງພວກເຈົ້າໃໝ່, ແລ້ວອຸປະນິໄສຂອງພວກເຈົ້າຈຶ່ງຈະປ່ຽນໃໝ່, ເພື່ອພວກເຮົາຈະໄດ້ຮູ້ນ້ຳພະໄທຂອງພະເຈົ້າ, ຄືຈະຮູ້ວ່າອັນໃດດີ, ອັນໃດເປັນທີ່ພໍພະໄທ ແລະ ອັນໃດດີທີ່ສຸດເນາະ. ເຮົາຈະພາວະນາອະທິຖານນຳກັນ. ພະເຈົ້າພະບິດາ ພວກລູກໂມທະນາສາທຸການສັນລະເສີນອົງພະຜູ້ເປັນເຈົ້າ ຜູ້ເປັນພະເຈົ້າອົງຍິ່ງໃຫຍ່ ຜູ້ຊົງພະຊົນຢູ່. ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ນຳພວກລູກທັງຫຼາຍເຂົ້າມາ ເພື່ອຂາບໄຫວ້ນະມັດສະການພະອົງ. ພວກລູກພາວະນາອະທິຖານ ຂໍພະວິນຍານບໍລິສຸດເຈົ້າເຈີມພວກລູກ, ເປີດເຜີຍຂໍ້ລັບເລິກໃນນ້ຳພະໄທຂອງພະອົງ ໃຫ້ພວກລູກໄດ້ເຂົ້າໃຈໃນບັດນີ້ດ້ວຍ. ຈຶ່ງພາວະນາອະທິຖານຂອບພະຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ. ມີຄູ່ຮັກຄູ່ໜຶ່ງເນາະ ຮັກກັນຫຼາຍ, ແຕ່ວ່າເຂົາປະເຊີນກັບບັນຫາເນາະ ກໍຄືພໍ່ແມ່ທັງສອງກ້ຳສອງຝ່າຍນີ້ ບໍ່ຄ່ອຍເຫັນດີເຫັນພ້ອມເນາະ ທີ່ຈະໃຫ້ເຂົາມັກກັນ ຫຼືວ່າແຕ່ງງານກັນເນາະ. ແຕ່ວ່າສອງຄົນນີ້ກໍຮັກກັນຫຼາຍ, ເຂົາພະຍາຍາມຊອກຫາທຸກວິທີທາງ ທີ່ຈະໃຫ້ພໍ່ແມ່ທັງສອງຝ່າຍນີ້ໄດ້ເຫັນດີເຫັນພ້ອມນຳເຂົາ, ແຕ່ວ່າພໍ່ແມ່ທັງສອງຝ່າຍນີ້ບໍ່ຍອມເດັດຂາດ. ແຕ່ວ່າທັງສອງຄົນນີ້ກໍເລີຍລົມກັນເນາະ, ຜູ້ຊາຍກໍລົມກັບຜູ້ຍິງ ກໍບອກວ່າ ໂອ້ ຂ້ອຍນີ້ຮັກເຈົ້າຫຼາຍເນາະ, ແມ່ນແຕ່ໃຫ້ຕາຍແທນ ຂ້ອຍກໍຕາຍແທນໄດ້ ເພິ່ນວ່າເນາະ. ແລະ ຜູ້ຍິງກໍຄືກັນ ເວົ້າດຽວກັນ. ແລ້ວເຂົາກໍຕົກລົງກັນວ່າ ແລ້ວເຮົາຊິເຮັດແນວໃດ? ໂອ້ຍ ມີວິທີດຽວ ເພິ່ນວ່າ ຂ້າຕົວຕາຍ ເພິ່ນວ່າເນາະ, ຄັນບໍ່ໄດ້ກັນແລ້ວຂ້າຕົວຕາຍ. ທັງສອງກໍຕົກລົງກັນແຫຼະ ແລ້ວຊິໄປຂ້າຢູ່ໃສບາດນີ້ ເພິ່ນວ່າ ຕ້ອງຂຶ້ນໄປເທິງຜາສູງໆເນາະ. ແຕ່ທັງສອງກໍຂຶ້ນໄປແລ້ວ ປີນຜາຂຶ້ນໄປ ໄປຮອດຍອດຜາພຸ້ນແຫຼະ. ເມື່ອເຊົາເມື່ອຍແລ້ວ ຜູ້ຊາຍນັ້ນກໍກ່າວກັບຜູ້ຍິງວ່າ Lady first ເພິ່ນວ່າເນາະ, ເພິ່ນວ່າຜູ້ຍິງກ່ອນ ເພິ່ນວ່າໃຫ້ກຽດຜູ້ຍິງກ່ອນ ເພິ່ນວ່າເນາະ. ສະນັ້ນເຮົາມາເບິ່ງ ມະນຸດເຮົານີ້ ມັນມີຄວາມເຫັນແກ່ຕົວຢູ່ພາຍໃນຕົວຂອງທຸກຄົນເນາະ, ຊີວິດຂອງພວກເຮົານີ້ນະ. ສະນັ້ນ ເຖິງວ່າເຮົາຈະເປັນເພື່ອນກັບຜູ້ໃດ ຫຼືວ່າຮັກກັບຜູ້ໃດກໍແລ້ວແຕ່ ຢ່າເຝົ້າໄປໄວ້ວາງໃຈ 100% ພີ່ນ້ອງເນາະ. ພະຄຳຂອງອົງພະຜູ້ເປັນເຈົ້າທີ່ພວກເຮົາໄດ້ອ່ານໄປ ຈິງໆແລ້ວ ພະເຈົ້າກໍຮຽກຮ້ອງຈິງໆແລ້ວ ໃຫ້ພວກເຮົາຖວາຍໝົດທັງຊີວິດໃຫ້ກັບອົງພະຜູ້ເປັນເຈົ້າ ແມ່ນບໍ່? ໂດຍເຫັນແກ່ພະເມດຕາກະລຸນາຂອງພະເຈົ້ານີ້ນະ. ແຕ່ວ່າບໍ່ແມ່ນໝົດທຸກຄົນໃດເນາະ ທີ່ຈະກ້າຖວາຍຊີວິດເປັນເຄື່ອງບູຊາໃຫ້ແກ່ອົງພະຜູ້ເປັນເຈົ້ານີ້ເນາະ. ແຕ່ວ່າອາຈານເປົາໂລໄດ້ກ່າວຢູ່ໃນທີ່ນີ້ບອກວ່າ ໂດຍເຫັນແກ່ພະເມດຕາກະລຸນາຂອງເຈົ້າ ເຮົາຮຽກຮ້ອງພວກເຈົ້າເນາະ ໃຫ້ຖວາຍຕົວເປັນເຄື່ອງບູຊາທີ່ມີຊີວິດ. ແລະ ຂໍ້ທີສອງນັ້ນບອກວ່າ ສິ່ງທີ່ຂໍຮ້ອງນັ້ນກໍຄືວ່າ ຢ່າດຳເນີນຊີວິດເໝືອນຢ່າງຊາວໂລກ ແມ່ນບໍ່? ແຕ່ຈົ່ງຮັບການປ່ຽນແປງຈິດໃຈໃໝ່ ແລະ ຕ່ອຸປະນິໄສຂອງເຈົ້າຈຶ່ງຈະປ່ຽນໃໝ່ ເພື່ອເຈົ້າຈະໄດ້ຮູ້ນ້ຳພະໄທຂອງພະເຈົ້າ, ຈະໄດ້ຮູ້ວ່າອັນໃດດີ, ອັນໃດເປັນທີ່ຊອບພະໄທ ແລະ ອັນໃດດີທີ່ສຸດ. ແຕ່ວ່າບໍ່ແມ່ນທຸກຄົນເນາະ, ເພາະວ່າຄຣິສຕຽນຫຼາຍຄົນປັດຈຸບັນນີ້ກໍຍັງດຳເນີນຊີວິດເໝືອນຢ່າງຊາວໂລກກໍຍັງມີຫຼາຍ ແມ່ນບໍ່? ຢູ່ໃນສະໄໝ. ສະນັ້ນໃນມື້ນີ້ທີ່ຈະນຳພະຄຳຂອງພະເຈົ້າມາແບ່ງປັນກັບພວກເຮົາທັງຫຼາຍ, ຊຶ່ງຜູ້ຂ້າໄດ້ໃສ່ຫົວຂໍ້ບອກວ່າ ຫົວໃຈທີ່ແຕກຕ່າງເນາະ ຢູ່ໃນທີ່ນີ້. ຈາກຫົວໃຈທີ່ແຕກຕ່າງຢູ່ໃນທີ່ນີ້ ຈະຍົກຕົວຢ່າງຈາກພະຄຳພີເດີມແດ່ ຢູ່ໃນພະຄຳພີໃໝ່ແດ່ເນາະ ທີ່ຈະມາໃຫ້ພີ່ນ້ອງໄດ້ເຫັນວ່າຫົວໃຈທີ່ແຕກຕ່າງກັນເນາະ ກັບຂອງຄົນທີ່ເຂົາຮູ້ຈັກກັບພະເຈົ້າດີ, ເຂົາໃຫ້ກຽດພະເຈົ້າ ຫຼືວ່າເຂົາເອົາພະເຈົ້າມາເປັນທີ່ໜຶ່ງວ່າຊັ້ນຊະ, ເຖິງວ່າເຮັດຜິດກໍຕາມ ແຕ່ວ່າໃຫ້ພະເຈົ້າກ່ອນແບບຊີ້ ເປັນຄົນຢ່າງໃດ ແລະ ຄົນທີ່ເຮັດຕາມໃຈຕົວເອງ ເຮັດຕາມຄວາມຄິດຂອງຕົວເອງເປັນຢ່າງໃດເນາະ ຢູ່ໃນທີ່ນີ້. ສະນັ້ນໃນມື້ນີ້ຢາກຈະນຳພະຄຳຂອງພະເຈົ້າມາແບ່ງປັນກັບພີ່ນ້ອງ ມີຢູ່ສາມຢ່າງເນາະ ຢູ່ໃນທີ່ນີ້. ຢ່າງທີໜຶ່ງນັ້ນ ເຮົາຈະມາເບິ່ງການຖວາຍຈາກຫົວໃຈທີ່ແຕກຕ່າງເນາະ ລະຫວ່າງກາອິນ ແລະ ອາເບນເນາະ. ຖ້າພວກເຮົາເບິ່ງຢູ່ໃນພະຄຳປະຖົມມະການບົດທີ 4 ເນາະ ຂໍ້ 3 ເຖິງຂໍ້ 5 ແລະ ຂໍ້ 7 ພວກເຮົາຈະເຫັນເຫດການຕ່າງໆຢູ່ໃນທີ່ນັ້ນເນາະ. ສະນັ້ນເລື່ອງນີ້ເກີດຂຶ້ນ ເຮົາຈະມາເບິ່ງ ທັງສອງຄົນນີ້ກໍຖວາຍເຄື່ອງບູຊາໃຫ້ແກ່ອົງພະຜູ້ເປັນເຈົ້າເຊັ່ນດຽວກັນ. ແຕ່ວ່າກາອິນເນາະ ກາອິນເປັນອ້າຍຂອງອາເບນເນາະ ກະຊິວ່າເປັນນັ້ນ ເປັນລູກຊາຍຂອງອາດາມກັບເອວາເນາະ ຢູ່ໃນທີ່ນີ້. ເຮົາຈະມາເບິ່ງການຖວາຍຂອງກາອິນ. ກາອິນ ລາວຖວາຍນີ້ຄືຖວາຍຕາມຄວາມຄິດຂອງລາວເອງເນາະ, ຕາມຄວາມຄິດຂອງລາວເອງ. ລາວບໍ່ໄດ້ສົນໃຈນ້ຳພະໄທຂອງພະເຈົ້າ ຫຼື ລະບຽບທີ່ພະເຈົ້າໄດ້ວາງໄວ້ໃນການຖວາຍນັ້ນເນາະ, ແລະ ລາວກໍບໍ່ໄດ້ເລືອກເອົາສ່ວນທີ່ດີທີ່ສຸດມາຖວາຍໃຫ້ແກ່ອົງພະຜູ້ເປັນເຈົ້າ. ເຮົາພິສູດໄດ້ຢ່າງໃດ? ພະຄຳຂອງພະເຈົ້າໄດ້ກ່າວຢູ່ໃນທີ່ນີ້ເນາະ, ຢູ່ໃນປະຖົມມະການເນາະ ບົດທີ 4 ແຕ່ວ່າຊິອ່ານຢູ່ໃນຂໍ້ທີ 7 ເນາະ, ທີ 7 ທີ່ພະເຈົ້າໄດ້ກ່າວກັບກາອິນເນາະ ເມື່ອພະເຈົ້າພໍໃຈຂອງຖວາຍຂອງອາເບນ ແຕ່ວ່າກາອິນນີ້ບໍ່ພໍໃຈ ແລະ ໜ້າບູດໜ້າບຶ້ງຢູ່ເນາະ. ພະເຈົ້າກໍເລີຍຖາມວ່າ ເປັນຫຍັງໜ້າເຈົ້າຈຶ່ງບູດບຶ້ງແທ້ເນາະ? ຂໍ້ທີ 7 ພະອົງກໍເລີຍກ່າວມາວ່າ ຖ້າເຈົ້າເຮັດໃນສິ່ງທີ່ຖືກຕ້ອງ ເຈົ້າກໍຄວນຍິ້ມແຍ້ມແຈ່ມໃສ, ແຕ່ດ້ວຍວ່າເຈົ້າເຮັດຊົ່ວ ຄືບາບທີ່ກຳລັງລໍຢູ່ທີ່ປະຕູເຮືອນ ຄອຍຖ້າຄຸບກິນເຈົ້າ, ມັນຢາກປົກຄອງເຈົ້າ, ແຕ່ເຈົ້າຕ້ອງເອົາຊະນະມັນໃຫ້ໄດ້ ເພິ່ນວ່າຢູ່ໃນທີ່ນີ້. ສະນັ້ນ ສິ່ງທີ່ກາອິນໄດ້ເຮັດຢູ່ໃນທີ່ນີ້ ເຮົາກໍບໍ່ຮູ້. ພະຄຳພີບອກວ່າກາອິນຖວາຍນັ້ນເອົາເຄື່ອງປູກເນາະ, ເຄື່ອງປູກ ຫຼືວ່າຜັກຫຍັງກໍແລ້ວແຕ່. ແຕ່ທີ່ຈິງນີ້ພະຄຳຂອງພະເຈົ້າກໍເວົ້າຢູ່ ເລື່ອງການຖວາຍນີ້ ເອົາໝາກໄມ້ທີ່ເປັນເມັດບໍ ຫຼືວ່າເອົາຫຍັງມາຖວາຍກໍມີຢູ່ເນາະ ຢູ່ໃນທີ່ນັ້ນ. ແຕ່ວ່າສິ່ງທີ່ພະເຈົ້າຕ້ອງການເນາະ, ສິ່ງທີ່ພະເຈົ້າຕ້ອງການຢູ່ໃນທີ່ນີ້ ຖ້າພວກເຮົາອ່ານເບິ່ງນີ້ ກາອິນທີ່ນຳມາຖວາຍຢູ່ໃນທີ່ນີ້ນີ້ ຄືຊິບໍ່ໄດ້ເລືອກເຟັ້ນເອົາສ່ວນທີ່ດີທີ່ສຸດເນາະ. ແຕ່ວ່າເຮົາມາເບິ່ງການຖວາຍຂອງອາເບນເນາະ, ການຖວາຍຂອງອາເບນນີ້ ອາເບນນີ້ຖວາຍໂດຍຄຳນຶງເຖິງນ້ຳພະໄທຂອງອົງພະຜູ້ເປັນເຈົ້າ, ເຮັດໃນສິ່ງທີ່ພະເຈົ້າພໍພະໄທ. ຖວາຍຕາມລະບຽບການເນາະ ຂອງທີ່ໄດ້ບັນຍັດໄວ້ວ່າຊັ້ນຊະ, ແລະ ລາວເອົາສ່ວນທີ່ດີທີ່ສຸດມາຖວາຍໃຫ້ແກ່ອົງພະຜູ້ເປັນເຈົ້າ. ເຮົາຈະມາເບິ່ງວ່າຄຳນຶງເຖິງນ້ຳພະໄທຂອງພະເຈົ້າ ຖວາຍຕາມລະບຽບການ, ຈິງໆແລ້ວ ພະເຈົ້າຕ້ອງການຂອງຖວາຍນີ້ປະການທຳອິດ, ປະການທຳອິດກ່ອນໝູ່ນີ້ ມັນຕ້ອງກ່ຽວຂ້ອງກັບເລືອດເນາະ, ກ່ຽວຂ້ອງກັບເລືອດເນາະ ທີ່ເປັນການຖວາຍທີ່ ຖ້າພວກເຮົາສຶກສາເບິ່ງການຂອງຖວາຍນີ້ນະ, ສິ່ງທີ່ກ່ຽວຂ້ອງກັບເລືອດເປັນສິ່ງທີ່ສຳຄັນທີ່ສຸດເນາະ ໃນສະໄໝນັ້ນ ທີ່ພະເຈົ້າຮຽກຮ້ອງຕ້ອງການ. ສະນັ້ນ ຖ້າພວກເຮົາຈະສຶກສາມາຈົນເຖິງ ມາເຖິງສະໄໝພະເຢຊູຄຣິດເຈົ້າເນາະ, ຖວາຍຕັ້ງແຕ່ສະໄໝເດີມມາເຖິງສະໄໝພະເຢຊູຄຣິດເຈົ້າເນາະ. ສະນັ້ນສິ່ງທີ່ພະເຢຊູເຮັດສຳເລັດນັ້ນກໍຄື ຖວາຍຊີວິດຂອງພະອົງ, ເລືອດຂອງພະອົງ ແມ່ນບໍ່? ແລ້ວພະເຈົ້າບອກວ່າແນວໃດ? ດ້ວຍເລືອດນີ້ ເປັນເລືອດທີ່ຫຍັງ? ໄຖ່ຄົນ ຫຼືວ່າມວນມະນຸດ ຫຼືວ່າໄຖ່ສະພາບທຸກສິ່ງຢ່າງ ແມ່ນບໍ່? ທີ່ຢູ່ໃນຈັກກະວານນີ້ ທີ່ຢູ່ໃນໂລກນີ້ເນາະ ເປັນຕົ້ນແມ່ນຊີວິດມະນຸດຂອງພວກເຮົາ ຊຶ່ງບໍ່ແມ່ນຜັກ ບໍ່ແມ່ນໝາກໄມ້ເນາະ ບໍ່ແມ່ນອັນອື່ນໃດ ແຕ່ວ່າອັນນັ້ນແມ່ນການຖວາຍໃນເລື່ອງໜຶ່ງຕ່າງຫາກເນາະ. ແຕ່ວ່າໂຕສຳຄັນທີ່ສຸດ ຄັນຊິເວົ້າຄວາມສຳພັນທີ່ດີທີ່ສຸດລະຫວ່າງມະນຸດເຮົາກັບອົງພະຜູ້ເປັນເຈົ້ານີ້ ຄືດ້ວຍເລືອດເນາະ ດ້ວຍເລືອດ. ສະນັ້ນ ກາອິນນີ້ລາວຖວາຍ ຄັນຊິເວົ້າແລ້ວເປັນສິ່ງທີ່ສຳຄັນໜ້ອຍເນາະ. ແຕ່ວ່າອາເບນນີ້ເອົາສັດຂ້າຖວາຍ ແລະ ພະຄຳຂອງພະເຈົ້າຢູ່ໃນຂໍ້ທີ 3 ທີ 4 ນີ້ເວົ້າຢ່າງຊັດເຈນເນາະ. ເປັນຕົ້ນຂໍ້ທີ 4 ບອກກ່າວວ່າ ອາເບນນັ້ນລາວເອົາລູກແກະເຖິກຫົວປີ ແຕ່ຢູ່ໃນທີ່ນີ້ນີ້ ຖ້າເຮົາສຶກສາຄຳວ່າລູກແກະເຖິກຫົວປີຢູ່ໃນທີ່ນີ້ນີ້ ທຳນວາຍເຖິງອົງພະເຢຊູຄຣິດເຈົ້າດ້ວຍເນາະ ທີ່ຈະສິ້ນພະຊົນທີ່ເທິງໄມ້ກາງແຂນນັ້ນເນາະ ຢູ່ໃນທີ່ນີ້ ໝາຍຄວາມວ່າໂຕເຖິກຫົວປີເນາະ ຢູ່ໃນທີ່ນີ້ ໂຕໜຶ່ງໄດ້ຝູງມາຂ້າ ບໍ່ແມ່ນຂ້າເອົາແກະເຖິກຫົວປີມາຂ້າຊື່ໆໃດ ແຕ່ປະໂຫຍກຕໍ່ໄປບອກວ່າ ແລະ ເອົາສ່ວນທີ່ດີທີ່ສຸດມາຖວາຍແກ່ອົງພະຜູ້ເປັນເຈົ້າ. ພະອົງພໍໃຈໃນຂອງຖວາຍຂອງອາເບນເນາະ ຢູ່ໃນທີ່ນີ້. ສະນັ້ນ ເຮົາເຫັນໃນສິ່ງທີ່ຢາກຈະເວົ້າຢູ່ໃນທີ່ນີ້ ກາອິນ ໃນສິ່ງທີ່ເພິ່ນເຮັດຢູ່ໃນທີ່ນັ້ນ ຈິງໆແລ້ວພະເຈົ້າກໍໃຫ້ໂອກາດເພິ່ນທີ່ຈະກັບໃຈເນາະ. ແຕ່ຖ້າພວກເຮົາສຶກສາຕໍ່ໄປ ດ້ວຍຄວາມຄຽດຮ້າຍອັນນີ້ ຫົວໃຈທີ່ຄຽດຮ້າຍອັນນີ້ ຍ້ອນວ່າຂອງຖວາຍທີ່ເພິ່ນມາຖວາຍນີ້ ພະເຈົ້າບໍ່ພໍພະໄທເນາະ ເຮັດໃຫ້ເພິ່ນມີໃຈຂົມຂື່ນ ແທນທີ່ເພິ່ນຈະກັບໃຈ ຫຼືວ່າເພິ່ນຈະສາລະພາບ ເພິ່ນຈະຍອມຕໍ່ອົງພະຜູ້ເປັນເຈົ້າ ບໍ່. ຖ້າພວກເຮົາອ່ານຕໍ່ໄປ ເພິ່ນເຮັດຫຍັງ? ເພິ່ນຂ້ານ້ອງຊາຍຂອງເພິ່ນຄືອາເບນ ແມ່ນບໍ່? ສະນັ້ນ ຫົວໃຈໃນສິ່ງທີ່ພວກເຮົາເຮັດບໍ່ຖືກຕ້ອງກັບອົງພະຜູ້ເປັນເຈົ້ານະ. ສະນັ້ນ ຫຼາຍຄັ້ງຊີວິດຂອງພວກເຮົາຄຣິສຕຽນພວກເຮົານີ້ ເວລາທີ່ເຮົາເຮັດຜິດພາດເນາະ ຢູ່ໃນຄຣິສຕະຈັກຂອງພວກເຮົາ ໃຊ້ວິໄນເພື່ອກອບກູ້ເຮົານີ້ ຫຼາຍຄົນບໍ່ພໍໃຈ ແມ່ນບໍ່? ບໍ່ພໍໃຈຍັງບໍ່ພໍ ຍັງເປັນແນວໃດ? ປະຖິ້ມພະເຈົ້າໄປ ກັບຄືນມາຕໍ່ສູ້ຄຣິສຕະຈັກ ຕໍ່ສູ້ພະເຈົ້າດ້ວຍ ແມ່ນບໍ່? ເພາະວ່າຫົວໃຈຂອງກາອິນນີ້ມັນແຝງເຂົ້າໄປເນາະ ມັນແຝງເຂົ້າໄປຢູ່ໃນຊີວິດຂອງພວກເຮົາທັງຫຼາຍ. ແຕ່ວ່າອາເບນຢູ່ໃນທີ່ນີ້ເປັນຫົວໃຈທີ່ ໂອ້ ທີ່ຖວາຍພະກຽດແດ່ອົງພະຜູ້ເປັນເຈົ້າເນາະ. ການຖວາຍຢູ່ໃນທີ່ນີ້ ລາວຖວາຍໝາຍເຖິງຄວາມສຳພັນທີ່ ໝາຍຄວາມວ່າໜັກແໜ້ນເນາະ ດ້ວຍເລືອດນີ້ ຄວາມສຳພັນທີ່ໜັກແໜ້ນ ຄວາມໃກ້ຊິດ ຄວາມເຂົ້າໃຈຂອງລາວຢູ່ໃນທີ່ນີ້ ທີ່ລາວຖວາຍໃຫ້ແກ່ອົງພະຜູ້ເປັນເຈົ້າເນາະ. ເພາະວ່າເລືອດນີ້ມັນກ່ຽວຂ້ອງກັບຫຍັງ? ຊີວິດເນາະ ພະຄຳພີວ່າ ເລືອດນີ້ມັນກ່ຽວຂ້ອງກັບຊີວິດ. ສະນັ້ນ ໝາຍຄວາມວ່າລາວຖວາຍຊີວິດຢູ່ໃນທີ່ນີ້ເນາະ ໃຫ້ແກ່ອົງພະຜູ້ເປັນເຈົ້າ. ແມ່ນວ່າລາວຊິບໍ່ເອົາດາບມາປາດຄໍລາວດອກ ແມ່ນບໍ່? ລາວບໍ່ແມ່ນບອກວ່າ ຂ້ອຍຂຶ້ນແທ່ນຖວາຍບູຊາ ເຜົາຕົວຂອງຂ້ອຍໃຫ້ກັບພະອົງ ບໍ່ແມ່ນ. ແຕ່ສິ່ງທີ່ລາວເຮັດຢູ່ໃນທີ່ນີ້ ມັນເວົ້າເຖິງຝ່າຍຈິດວິນຍານເນາະ ຝ່າຍຈິດວິນຍານໃຫ້ເຫັນວ່າຄືຖວາຍຊີວິດໃຫ້ກັບອົງພະຜູ້ເປັນເຈົ້າເນາະ. ສະນັ້ນ ເຮົາຈຶ່ງເຫັນຄວາມແຕກຕ່າງຢູ່ໃນທີ່ນີ້ ເມື່ອເຮົາເຮັດໃນສິ່ງທີ່ພະເຈົ້າພໍພະໄທເນາະ ຊີວິດຂອງພວກເຮົາກໍຈະເປັນທີ່ພໍພະໄທອົງພະຜູ້ເປັນເຈົ້າ. ແຕ່ຖ້າພວກເຮົາເຮັດໃນສິ່ງທີ່ພະເຈົ້າບໍ່ພໍພະໄທ ບາງຄັ້ງນີ້ ບາງຄົນບອກວ່າ ຂ້ອຍຕົວະ ເພາະວ່າຂ້ອຍຕົວະເພື່ອພະເຈົ້າ ເພິ່ນວ່າ ມີບໍ່? ມີໄດ໋ ແມ່ນບໍ່? ຕົວະເພື່ອພະເຈົ້າກໍມີ ແມ່ນບໍ່? ແລະພະເຈົ້າຊິພໍພະໄທບໍ່? ບໍ່ມີທາງ ແມ່ນບໍ່ລະ? ບາງຄົນນີ້ຫົວໝໍເຂົາວ່າຕົວະເພື່ອພະເຈົ້າ, ບາງຄົນຍັງບອກວ່າລັກເພື່ອພະເຈົ້າດ້ວຍ ແມ່ນບໍ່ລະ? ຂ້ານ້ອຍບໍ່ມີເງິນຖວາຍ, ຂ້ານ້ອຍລັກເງິນມາເພື່ອຖວາຍໃຫ້ແກ່ອົງພະຜູ້ເປັນເຈົ້ານະ. ເຊິ່ງມັນບໍ່ແມ່ນນ້ຳພະໄທຂອງອົງພະຜູ້ເປັນເຈົ້າແນ່ນອນ ແມ່ນບໍ່? ຢູ່ໃນທີ່ນີ້. ສະນັ້ນ ກາອິນຈຶ່ງເປັນເຫດພະເຈົ້າບໍ່ພໍພະໄທໃນເຄື່ອງຖວາຍຂອງເພິ່ນ, ເພາະວ່າເພິ່ນຖວາຍຕາມຄວາມຄິດຂອງເພິ່ນ ຄິດເອົາເນາະ ຢູ່ໃນທີ່ນີ້ ແລະກໍແບບບໍ່ໃຫ້ກຽດປານໃດ ແລະກໍບໍ່ໃຫ້ຄວາມໜັກແໜ້ນເນາະ ໃນສິ່ງທີ່ຖວາຍເນາະ. ສະນັ້ນ ພະທຳທີ່ຢູ່ໃນໂຣມບົດທີ 12 ຂໍ້ 1 ນີ້ ຈຶ່ງບອກວ່າ ໂດຍເຫັນແກ່ພະເມດຕາກະລຸນາຂອງພະເຈົ້າ ເຮົາຈຶ່ງຮຽກຮ້ອງພວກເຈົ້າໃຫ້ຖວາຍຕົວເນາະ ຖວາຍຊີວິດເປັນເຄື່ອງບູຊາທີ່ມີຊີວິດເນາະ ຢູ່ໃນທີ່ນີ້. ອັນນີ້ແມ່ນອັນທີໜຶ່ງເນາະ ໃຫ້ພວກເຮົາໄດ້ເຫັນຫົວໃຈຈາກການຖວາຍທີ່ແຕກຕ່າງກັນເນາະ. ບັດນີ້ອັນທີສອງ ໃຈສຳນຶກຜິດ ແລະ ຊອບທີ່ແຕກຕ່າງກັນລະຫວ່າງກະສັດໂຊນກັບດາວິດເນາະ ຢູ່ໃນທີ່ນີ້. ຖ້າພວກເຮົາເບິ່ງຢູ່ໃນພະທຳ 1 ຊາມູເອນເນາະ ບົດທີ 13 ແຕ່ວ່າຈະບໍ່ໃຫ້ອ່ານທັງໝົດເນາະ ຂໍ້ 8 ເຖິງຂໍ້ 14 ເນາະ ແລະກໍ 2 ຊາມູເອນ ບົດທີ 11 ຂໍ້ 2 ເຖິງຂໍ້ 24 ໃນມີສອງເລື່ອງ ຫຼືວ່າສອງເຫດການທີ່ເກີດຂຶ້ນຢູ່ໃນພະຄຳພີຕອນນີ້ ແຕ່ວ່າຢູ່ໃນເວລາດຽວກັນເນາະ ຢູ່ໃນເວລາດຽວກັນ ຢູ່ໃນໄລຍະເວລາດຽວກັນ. ສະນັ້ນພວກເຮົາຈະເຫັນ ເຮົາຈະມາເບິ່ງກະສັດໂຊນເນາະ ຜິດແລ້ວບໍ່ສຳນຶກຜິດເນາະ ກະສັດໂຊນ ຢູ່ໃນ 1 ຊາມູເອນ ບົດທີ 13 ຂໍ້ 8 ເຖິງຂໍ້ 14 ຫັ້ນ ຊາມູເອນນີ້ໄດ້ສັນຍາເນາະ ຄັນຊິເວົ້າ ຈະບໍ່ເວົ້າເຖິງທັງໝົດແຫຼະ ໄດ້ເວົ້າກັບກະສັດໂຊນ ຫຼືວ່າຊາອູນນີ້ ເພາະວ່າກອງທັບປາເລສຕິນເນາະ ທີ່ຈະມາບຸກໂຈມຕີອິດສະຣາເອນເນາະ ໃນເວລານັ້ນ ຫຼືວ່າສົງສານຂອງອົງພະຜູ້ເປັນເຈົ້າໃນເວລານັ້ນ ແລະ ຊາມູເອນກໍບອກໃຫ້ກະສັດໂຊນນີ້ລໍຖ້າຊາມູເອນ 7 ວັນ ເພາະວ່າຊາມູເອນນີ້ຈະມາເຜົາເຄື່ອງຖວາຍບູຊາແກ່ອົງພະຜູ້ເປັນເຈົ້າ ແລ້ວກອງທັບຂອງຊາອູນນີ້ຈະຕີຊະນະພວກຟີລິສຕິນເນາະ ໂດຍການຖວາຍເຄື່ອງບູຊານັ້ນ. ແລ້ວຢູ່ເມືອງກິນການເນາະ ຕອນນັ້ນຊາອູນ ຫຼືວ່າໂຊນກໍຢູ່ໃນທີ່ນັ້ນ ແລ້ວຊາອູນນີ້ກໍລໍຊາມູເອນ ມື້ທີໜຶ່ງບໍ່ເຫັນມາ ມື້ທີສອງ ມື້ທີສາມ ມື້ທີສີ່ ມື້ທີຫ້າ ມື້ທີຫົກ ນັ້ນແຫຼະ ບໍ່ເຫັນມາເນາະ ມື້ທີເຈັດກໍຍັງບໍ່ເຫັນມາວ່າຊັ້ນຊະ. ແຕ່ວ່າໃນແຕ່ມື້ທີໜຶ່ງໄປຮອດມື້ທີເຈັດນີ້ນະ ກອງທັບຟີລິສຕິນບຸກເຂົ້າມາຕີຍຶດເອົາເມືອງນັ້ນ. ກະສັດຊາອູນ ຫຼືວ່າໂຊນນີ້ໄດ້ຍິນວ່າກອງທັບຟີລິສຕິນນີ້ຍຶດເອົາເມືອງນັ້ນແລ້ວ ແລະ ປະຊາຊົນທີ່ຢູ່ນຳເພິ່ນກໍທະຍອຍໜີຈາກເພິ່ນໄປ, ກອງທັບກໍໜີ, ທະຫານຫຼາຍຄົນກໍໜີຈາກເພິ່ນໄປ, ເພິ່ນຢ້ານແມ່ນບໍ່? ລໍຖ້າຊາມູເອນມາບໍ່ມາຈັກເທື່ອ. ແລ້ວເພິ່ນກໍເລີຍ ມື້ທີເຈັດໃນບາດນີ້ ບໍ່ເຫັນຫຍັງ ບໍ່ເຫັນມາ, ເພິ່ນກໍເລີຍເຜົາເຄື່ອງຖວາຍບູຊາໃຫ້ແກ່ອົງພະຜູ້ເປັນເຈົ້າເນາະ. ເວລາທີ່ເພິ່ນເຜົາເຄື່ອງຖວາຍບູຊາໃຫ້ແກ່ອົງພະຜູ້ເປັນເຈົ້ານັ້ນ, ຊາມູເອນກໍມາຮອດແມ່ນບໍ່? ເມື່ອຊາມູເອນມາຮອດແລ້ວ, ຊາມູເອນກໍຖາມກະສັດໂຊນວ່າ ເປັນຫຍັງເຈົ້າຈຶ່ງເຮັດໂງ່ໆຢ່າງນີ້ ແມ່ນບໍ່? ເປັນຫຍັງເຈົ້າຈຶ່ງເຮັດໂງ່ໆຢ່າງນີ້? ເມື່ອກະສັດຊາອູນໄດ້ຍິນແລ້ວ ຊິບໍ່ໃຫ້ເຮົາເຮັດແນວໃດແມ່ນບໍ່? ເພິ່ນວ່າ ເບິ່ງແມະ ກອງທັບຟີລິສຕິນຍຶດເອົາເມືອງນັ້ນ, ປະຊາຊົນກໍທະຍອຍໜີຈາກເຮົາ, ທະຫານກໍໜີຈາກເຮົາ, ເຮົາຢ້ານ ແລະ ອີກຢ່າງ ທ່ານເອງກໍມາຊ້າ ເພິ່ນວ່າ. ເຮົາກໍເລີຍຖວາຍເຄື່ອງບູຊານີ້ເນາະ. ຊາມູເອນບອກວ່າແນວໃດ? ຕັ້ງແຕ່ມື້ນີ້ຕໍ່ໄປ ແມ່ນບໍ່? ການປົກຄອງຂອງເຈົ້າສິ້ນສຸດ ແມ່ນບໍ່? ຕັ້ງແຕ່ມື້ນີ້ຕໍ່ໄປ ເພາະວ່າເຈົ້າບໍ່ໄດ້ເຊື່ອຟັງອົງພະຜູ້ເປັນເຈົ້າ. ສະນັ້ນ ເຮົາມາເບິ່ງຢູ່ໃນທີ່ນີ້ຫົວໃຈຂອງໂຊນເນາະ. ຢູ່ໃນທີ່ນີ້ ລາວເຮັດຜິດແລ້ວ ແທນທີ່ລາວຊິສາລະພາບ ລາວຈະຂໍໂທດ ລາວຈະກັບໃຈ ແຕ່ວ່າລາວໄປໂຍນຄວາມຜິດນັ້ນໃຫ້ແກ່ຊາມູເອນມາຊາ. ລາວໄປໂຍນຄວາມຜິດນີ້ໃຫ້ແກ່ພວກປະຊາຊົນ ພວກທະຫານທີ່ໜີຈາກລາວໄປ. ລາວໂຍນຄວາມຜິດນີ້ໃຫ້ແກ່ກອງທັບຟີລິສຕິນ ບອກວ່າເຂົາບຸກມາໂຈມຕີ ແມ່ນບໍ່ນະ? ສະນັ້ນລາວບໍ່ໄດ້ຮັກສາເນາະ ຫຼືວ່າລາວບໍ່ໄດ້ຍອມຮັບຜິດໃນສິ່ງເຫຼົ່ານີ້. ສະນັ້ນເປັນເຫດໃຫ້ການປົກຄອງຂອງລາວເນາະ ຊາມູເອນບອກວ່າສິ້ນສຸດເນາະ ແຕ່ວ່າບໍ່ແມ່ນສິ້ນສຸດໃນເວລານັ້ນເດ້ ໝາຍຄວາມວ່າລາວບໍ່ສາມາດທີ່ຈະປົກຄອງຕໍ່ໄປໄດ້ອີກແລ້ວເນາະ ບໍ່ສາມາດເປັນກະສັດຕໍ່ໄປອີກໄດ້ແລ້ວເນາະ ຢູ່ໃນທີ່ນັ້ນ. ແຕ່ວ່າບໍ່ແມ່ນມື້ນັ້ນເລີຍ ແຕ່ວ່າໃນຍຸກຂອງລາວນີ້ກໍຈະຄ່ອຍໝົດໄປ ໝົດໄປເນາະ ແລະ ຜູ້ອື່ນຈະຂຶ້ນມາປົກຄອງແທນເນາະ ຢູ່ໃນທີ່ນັ້ນ. ສະນັ້ນເຮົາເຫັນຫົວໃຈຂອງໂຊນເປັນຢ່າງນີ້ເນາະ. ແຕ່ວ່າບັດນີ້ເຮົາມາເບິ່ງດາວິດເນາະ ຢູ່ໃນ 2 ຊາມູເອນ ບົດທີ 11 ຂໍ້ 2 ເຖິງ 24. ດາວິດກໍເຮັດຜິດເຊັ່ນດຽວກັນ. ດາວິດເຮັດຜິດນີ້ຄືອັນໃດ? ເວລາທີ່ເພິ່ນສະໜຸກສຸກສະບາຍແມ່ນບໍ່? ເພິ່ນກໍຂຶ້ນໄປຈິບນ້ຳຊາຢູ່ແບວການີເພິ່ນເນາະ ຢູ່ຫຼັງຄາພະລາຊະວັງເພິ່ນ. ເວລາເພິ່ນ ໂອ້ ກຳລັງມີຄວາມສຸກຢູ່ນັ້ນ ຫຼຽວລົງໄປກໍເຫັນຜູ້ຍິງງາມໆຜູ້ໜຶ່ງແກ່ເຄື່ອງອາບນ້ຳຢູ່ແມ່ນບໍ່? ໂອ້ ເມື່ອຜູ້ຍິງງາມໆນັ້ນຕ້ອງສາຍຕາເພິ່ນ ລາວກໍເປັນແນວໃດ? ໃຈເຕັ້ນຕຸບຕັບຕຸບຕັບແມ່ນບໍ່? ໃສ່ຄົນໄປຖາມຫາວ່າຍິງຜູ້ນັ້ນແມ່ນຜູ້ໃດ? ປາກົດວ່າເມື່ອໄປຊອກຫາພົບແລ້ວ ກໍແມ່ນເມຍຂອງອູຣິຢາແມ່ນບໍ່? ເນາະ ເມຍຂອງອູຣິຢາ ນາຍທະຫານຂອງເພິ່ນເອງແມ່ນບໍ່? ແລ້ວເພິ່ນກໍສັ່ງໃຫ້ເອົາມານອນນຳເພິ່ນ. ບັດນີ້ນອນແລ້ວບໍ່ແມ່ນນອນຫຼາຍເດ້ ຜູ້ຍິງຜູ້ນັ້ນມີລູກແມ່ນບໍ່? ເພິ່ນກໍຫາວິທີແຜນການຂອງເພິ່ນ ສົ່ງໜັງສືໄປເອົາຜົວມາ ອູຣິຢາມານອນນຳເມຍ ເພື່ອຈະຮັບຫຍັງເພິ່ນວ່າ ຮັບແທນເພິ່ນວ່າຊັ້ນຊະເນາະ ເພື່ອຈະວ່າເປັນລູກຂອງອູຣິຢາ. ແຕ່ວ່າອູຣິຢານັ້ນບໍ່ເດ້ ທະຫານຢູ່ແນວໜ້າ ໃຜຊິມານອນນຳເມຍສຸກສະບາຍນີ້ບໍ່ໄດ້ເດ້ແມ່ນບໍ່? ນອນຢູ່ຄ້າຍທະຫານສອງເທື່ອແມ່ນບໍ່? ຈົນຄັ້ງທີສາມ ເພິ່ນກໍເອົາຈົດໝາຍກຳກັບສົ່ງໄປໃຫ້ຜູ້ບັນຊາການຂອງອູຣິຢາ ບອກວ່າໃຫ້ສົ່ງອູຣິຢານີ້ເຂົ້າໄປເລິກທີ່ສຸດຕໍ່ໜ້າສັດຕູພຸ້ນເນາະ ແລ້ວກໍໃຫ້ຖອນກຳລັງອອກມາ ແລ້ວກໍໃຫ້ສັດຕູຂ້າອູຣິຢາແມ່ນບໍ່? ແລ້ວເພິ່ນກໍເຮັດຢ່າງນັ້ນ ແລ້ວກໍເອົາເມຍເນາະ ຂອງອູຣິຢານັ້ນມາເປັນເມຍຂອງຕົວເອງເນາະ. ແລ້ວນາທານໝູ່ຂອງເພິ່ນເນາະ ແລ້ວກໍເປັນຜູ້ຕຳຫຼວດເນາະ ຮູ້ເຫດການນີ້ເກີດຂຶ້ນ ນາທານກໍເລີຍຊິບອກຕົງໆ ກໍຢ້ານດາວິດຂ້າເນາະ ກໍເລີຍຍົກຕົວຢ່າງວ່າມີຍິງຜູ້ໜຶ່ງເນາະ ມີໜູຜູ້ໜຶ່ງແມ່ນບໍ່? ແລ້ວກໍມີແກະໂຕໜຶ່ງແມ່ນບໍ່? ແລ້ວກໍມີຄົນຮັ່ງມີຜູ້ໜຶ່ງທີ່ມີແກະຈຳນວນຫຼວງຫຼາຍແມ່ນບໍ່? ແຕ່ວ່າເມື່ອມີແຂກມາຢາມແລ້ວ ຄົນຮັ່ງມີນັ້ນກໍເລີຍໄປເອົາແກະຂອງແມ່ໝ້າຍຜູ້ນັ້ນມາຂ້າເພື່ອຕ້ອນຮັບແຂກແມ່ນບໍ່? ດາວິດກໍເລີຍວ່າ ຊາຍຜູ້ນັ້ນແມ່ນໃຜແມ່ນບໍ່? ເຮົາຊິຂ້າໃຫ້ຕາຍແມ່ນບໍ່? ນາທານກໍເລີຍວ່າ ທ່ານນັ້ນແຫຼະແມ່ນບໍ່? ເມື່ອດາວິດໄດ້ຍິນເຮັດແນວໃດ? ດາວິດຄຸກເຂົ່າລົງ ອະທິຖານຕໍ່ອົງພະຜູ້ເປັນເຈົ້າເນາະ ຂໍພະເຈົ້າຍົກໂທດໃຫ້ແກ່ເພິ່ນເນາະ ໃນສິ່ງທີ່ເພິ່ນເຮັດຜິດພາດ. ສະນັ້ນເຮົາມາເບິ່ງຫົວໃຈສອງຄົນນີ້ຕ່າງກັນ. ຄົນໜຶ່ງເຮັດຜິດແລ້ວໂຍນຄວາມຜິດໃຫ້ຄົນອື່ນ ແມ່ນບໍ່? ກະສັດຊາອູນ ຫຼືວ່າໂຊນ. ແຕ່ກະສັດດາວິດເມື່ອລາວເຮັດຜິດແລ້ວ ລາວຍອມສາລະພາບ. ແຕ່ສິ່ງໜຶ່ງທີ່ຂໍ້ຄິດທີ່ພວກເຮົາເຫັນຈາກດາວິດຢູ່ໃນທີ່ນີ້ ສິ່ງທີ່ດາວິດເຮັດນີ້ ເປັນສິ່ງທີ່ເປັນບົດຮຽນສຳລັບພວກເຮົາຫຼາຍ ຄືລາວຄຸກເຂົ່າລົງສາລະພາບຕໍ່ອົງພະຜູ້ເປັນເຈົ້າກ່ອນສິ່ງອື່ນໃດ. ນັ້ນໝາຍຄວາມວ່າ ສິ່ງທີ່ສຳຄັນທີ່ສຸດຄືຄວາມສຳພັນລະຫວ່າງລາວກັບພະເຈົ້ານີ້ ເປັນເລື່ອງທີ່ສຳຄັນເນາະ. ແຕ່ວ່າຊີວິດຄຣິສຕຽນຂອງພວກເຮົາຫຼາຍຄັ້ງນີ້ເປັນແນວໃດ? ຂ້ອຍເຮັດຜິດ ຂ້ອຍສາລະພາບ. ເຫດຜົນທີ່ຂ້ອຍສາລະພາບ ເພາະວ່າຢ້ານວ່າທຸລະກິດຂ້ອຍຈະລົ້ມເຫຼວ ຄັນຂ້ອຍບໍ່ສາລະພາບ ແມ່ນບໍ່? ຄັນຂ້ອຍສາລະພາບແຕ່ເພື່ອໃຫ້ທຸລະກິດຈະເລີນຮຸ່ງເຮືອງ. ຂ້ອຍສາລະພາບເພາະວ່າບໍ່ຢາກໃຫ້ຄອບຄົວມີບັນຫາ ແມ່ນບໍ່? ແຕ່ເຮົາບໍ່ໄດ້ຄິດເຖິງຄວາມສຳພັນລະຫວ່າງເຮົາກັບອົງພະຜູ້ເປັນເຈົ້າ. ໂຕນີ້ຕ້ອງມາກ່ອນເນາະ ໃນຊີວິດຂອງພວກເຮົາທັງຫຼາຍເນາະ. ສະນັ້ນດາວິດເຮັດ ຖ້າພວກເຮົາອ່ານຢູ່ໃນພະທຳເພງສັນລະເສີນບົດທີ 51 ນີ້ ພວກເຮົາຈະເຫັນໃນສິ່ງທີ່ກະສັດດາວິດໄດ້ເວົ້ານີ້ ໄດ້ບັນລະຍາຍ ເພິ່ນວ່າ ໂອ້ ສິ່ງທີ່ເພິ່ນຢ້ານກົວກັງວົນທີ່ສຸດນັ້ນຄືຄວາມສຳພັນລະຫວ່າງເພິ່ນກັບພະເຈົ້ານີ້ຈະຂາດ ແມ່ນບໍ່? ເພິ່ນຂໍພະເຈົ້າບອກວ່າແນວໃດ? ຢ່າໄລ່ຂ້ານ້ອຍອອກຈາກບ່ອນຊົງສະຖິດຂອງອົງພະຜູ້ເປັນເຈົ້າ ແມ່ນບໍ່? ແລະ ຂໍພະອົງຢ່າເອົາວິນຍານຂອງພະອົງອອກຈາກລູກໄປ ແມ່ນບໍ່? ຫຼືວ່າໜີຈາກລູກ ບໍ່ແມ່ນອອກຈາກລູກ ໜີຈາກລູກໄປ. ສະນັ້ນກະສັດດາວິດນີ້ ໂອ້ ຢ້ານຫຼາຍ ຄວາມສຳພັນທີ່ຈະຂາດສະບັ້ນລົງນີ້ ແມ່ນບໍ່? ສະນັ້ນການສາລະພາບ ຫຼືການ ເມື່ອເຮົາເຮັດຜິດ ການທີ່ພວກເຮົາສາລະພາບ ໝາຍຄວາມວ່າເຮົາກຳລັງຄືນດີກັບອົງພະຜູ້ເປັນເຈົ້າ, ສ້າງຄວາມສຳພັນຄືນດີກັບອົງພະຜູ້ເປັນເຈົ້າ. ແລະ ເມື່ອຄວາມສຳພັນນີ້ດີ ແມ່ນວ່າດາວິດລາວກໍໄດ້ຮັບຜົນຂອງລາວໄດ້ເຮັດໄດ້ເນາະ. ແຕ່ວ່າເຮົາຮູ້ວ່າດາວິດນີ້ເປັນຜູ້ຮັບໃຊ້ເໝືອນແກ້ວຕາຂອງພະເຈົ້າເດ້ເນາະ ທີ່ພະເຈົ້າຍົກໃຫ້. ຖ້າຈະເວົ້າເຖິງເລື່ອງກະສັດ ພະຄຳພີບອກວ່າບໍ່ມີກະສັດອົງໃດທີ່ພະເຈົ້າປື້ມເນາະ ເໝືອນກັບດາວິດ ເປັນກະສັດທີ່ຍິ່ງໃຫຍ່. ຖ້າຈະເວົ້າເຖິງເລື່ອງການເປັນແມ່ທັບ ບໍ່ມີແມ່ທັບຜູ້ໃດທີ່ຈະໃຫຍ່ເທົ່າກັບດາວິດ. ຖ້າຈະເວົ້າເປັນຜູ້ນຳ ບໍ່ມີຜູ້ນຳຜູ້ໃດທີ່ຈະເທົ່າກັບດາວິດເນາະ ທີ່ພະເຈົ້າໄດ້ຍົກຂຶ້ນ. ແມ່ນວ່າຄອບຄົວຈະມີບັນຫາ ເພາະວ່າເພິ່ນຕ້ອງໄດ້ເກັບກ່ຽວເນາະ ເໝືອນກັບພະທຳສະຫຼັບເຮົາໄດ້ອ່ານໄປແມ່ນບໍ່? ຕົ້ນໄມ້ນີ້ແມ່ນບອກຢູ່ໃນທີ່ນັ້ນເນາະ ຕ້ອງໄດ້ເກັບກ່ຽວເດ້ເນາະ ຢູ່ໃນທີ່ນັ້ນ. ແຕ່ວ່າຄວາມສຳພັນລະຫວ່າງລາວກັບອົງພະຜູ້ເປັນເຈົ້າບໍ່ໄດ້ຂາດສະບັ້ນລົງໄປ. ສະນັ້ນ ສິ່ງທີ່ພວກເຮົາຈະເຮັດ ຄຣິສຕຽນພວກເຮົາເຊັ່ນດຽວກັນ ເມື່ອເຮົາເຮັດຜິດແລ້ວ ຄວາມສຳພັນລະຫວ່າງເຮົາກັບພະເຈົ້ານີ້ເປັນສິ່ງທີ່ສຳຄັນ ເຮົາຕ້ອງຄືນດີກ່ອນ ກ່ອນສິ່ງອື່ນໃດເນາະ. ຢູ່ໃນທີ່ນີ້ບໍ່ແມ່ນວ່າ ໂອ້ຍ ຂ້ອຍສາລະພາບເພາະວ່າຢ້ານທຸລະກິດຂອງຂ້ອຍຈະລົ້ມໄປຊີ້ ມັນເປັນເລື່ອງສຳຮອງ. ຖ້າເຮົາຄືນດີແລ້ວ ສິ່ງນັ້ນພະເຈົ້າຈະເພີ່ມເຕີມໃຫ້ແກ່ພວກເຮົາ ແມ່ນບໍ່? ນະ ສິ່ງທັງປວງເຫຼົ່ານັ້ນ. ສະນັ້ນເຮົາຈຶ່ງບໍ່ແປກ ຫຼາຍຄົນເນາະ ເມື່ອເຮັດຜິດພາດໄປແລ້ວ ພວກເຮົາກອບກູ້ດ້ວຍການລົງວິໄນຕ່າງໆນີ້ ໂອ້ຍ ຫັນມາຕໍ່ສູ້ພະເຈົ້າເລີຍເນາະ. ຫຼາຍຄົນປະຖິ້ມພະເຈົ້າໄປເລີຍເນາະ ເໝືອນກັບຊາອູນ ຫຼືວ່າໂຊນຢູ່ໃນທີ່ນີ້ເນາະ. ແລະ ອັນທີສາມສຸດທ້າຍຢູ່ໃນທີ່ນີ້ ເຮົາຈະມາເບິ່ງຄຳຕອບຈາກໃຈທີ່ແຕກຕ່າງລະຫວ່າງຊາຍພິການຢູ່ແຄມສະນ້ຳເນາະ ແລະ ຊາຍຕາບອດຢູ່ເມືອງເຢຣິໂກເນາະ. ຢູ່ໃນທີ່ນີ້ເຮົາຈະເຫັນຊາຍພິການຢູ່ແຄມສະນ້ຳ ຢູ່ໃນພະທຳໂຢຮັນບົດທີ 5 ເນາະ ຂໍ້ທີ 6 ຂໍ້ທີ 7. ພວກເຮົາກໍຮູ້ແລ້ວ ຢູ່ໃນສະນ້ຳນີ້ມີຕູບຢູ່ຫ້າຫຼັງແມ່ນບໍ່? ພະຄຳພີວ່າ ແລະ ຄົນພິການ ຄົນເຈັບໄຂ້ໄດ້ປ່ວຍ ໄປຢູ່ໃນຕູບຫັ້ນເຕັມ ເພື່ອລໍເທວະດາມາກວນນ້ຳນັ້ນ. ເມື່ອນ້ຳເຟື່ອນຂຶ້ນມາ ຜູ້ໃດແລ່ນລົງໄປກ່ອນ ຫຼືວ່າໄປຮອດນ້ຳນັ້ນກ່ອນ ຜູ້ນັ້ນກໍໄດ້ຮັບການຮັກສາຢຽວຢາຈາກພະຍາດຂອງເຂົາ ການເຈັບເປັນຂອງເຂົາ ແມ່ນບໍ່? ແລະ ຢູ່ໃນທີ່ນັ້ນ ພະເຢຊູກໍໄປ ແລະ ຍ່າງເຂົ້າໄປຫາຊາຍພິການຜູ້ໜຶ່ງ ແມ່ນບໍ່? ຢູ່ໃນທີ່ນັ້ນ ເຂົ້າໄປກໍເປັນການສ່ວນຕົວຢູ່ໃນທີ່ນີ້ ໄປຫາຊາຍພິການເນາະ. ສະນັ້ນ ເມື່ອພະເຢຊູໄປແລ້ວ ພະເຢຊູກໍຖາມຊາຍພິການຄົນນັ້ນ. ເຮົາຈະມາເບິ່ງຄຳຕອບຂອງຊາຍພິການຢູ່ແຄມສະນ້ຳນັ້ນເນາະ. ພະເຢຊູຖາມວ່າ ເຈົ້າຢາກຫາຍດີບໍ່? ແມ່ນບໍ່? ພະເຢຊູຖາມໄດ້ຢູ່ໃນທີ່ນີ້ ເຈົ້າຢາກຫາຍດີບໍ່? ແຕ່ຊາຍພິການຜູ້ນີ້ຕອບບໍ່ຕົງຄຳຖາມ. ພະເຢຊູຕ້ອງການຄຳຕອບມີແຕ່ວ່າຢາກຫາຍດີ ຫຼືວ່າບໍ່ຢາກຫາຍດີເທົ່ານັ້ນເນາະ. ແຕ່ວ່າຊາຍພິການຜູ້ນີ້ຕອບບໍ່ຕົງຄຳຖາມແນວໃດ? ລາວທູນບັນຫາແມ່ນບໍ່? ລາວບອກວ່າ ໂອ້ຍ ທ່ານເອີຍ ເວລາທີ່ເທວະດາມາໂປດນຳຫັ້ນນະ ບໍ່ມີຜູ້ໃດເອົາຂ້ານ້ອຍລົງໄປເນາະ. ເວລາຂ້ານ້ອຍຈະລົງໄປນັ້ນ ຄົນອື່ນກໍໄປກ່ອນແລ້ວ. ບໍ່ພຽງແຕ່ທູນບັນຫາໃດ ລາວຍັງໂທດຄົນອື່ນດ້ວຍ ແມ່ນບໍ່? ເວົ້າເຖິງປົມດ້ອຍຂອງຕົວເອງດ້ວຍ ເວົ້າເຖິງ ໂອ້ ຄວາມຜິດຫວັງຂອງຕົວເອງວ່າຊັ້ນຊະເນາະ. ລະບາຍບັນຫາເນາະ ຄວາມທຸກໃຈບັນຫາໃຫ້ພະເຢຊູຟັງ ຊຶ່ງຕອບບໍ່ຕົງຄຳຖາມເລີຍເນາະ. ແລະ ລາວກໍຈົມຢູ່ໃນອະດີດຂອງລາວເນາະ ແລະ ກໍຢູ່ໃນຊີວິດເກົ່າຂອງລາວ ບໍ່ຍອມປ່ຽນແປງ. ແລະ ສິ່ງທີ່ລາວເຮັດນັ້ນ ເມື່ອພະເຢຊູຖາມລາວ ລາວຢ່າງນັ້ນຕໍ່ໄປ ນັ້ນໝາຍຄວາມວ່າຄວາມຄິດຂອງລາວຢູ່ໃນທີ່ນີ້ນີ້ນະ ລາວຈົດຈ່ອໃສ່ແຕ່ສະນ້ຳຢ່າງດຽວ ແມ່ນບໍ່? ຄວາມຄິດຂອງລາວ ລາວຄິດວ່າ ໂອ້ ມີແຕ່ສະນ້ຳ ສະນ້ຳເທົ່ານັ້ນທີ່ຈະຊ່ວຍລາວດີໄດ້ ທັງໆທີ່ພະເຢຊູມາເພື່ອຈະນຳວິທີທາງໃໝ່ທີ່ງ່າຍກວ່ານັ້ນ ແມ່ນບໍ່? ທີ່ດີກວ່ານັ້ນມາໃຫ້ລາວ. ພຽງແຕ່ລາວຕອບວ່າ ຂ້ານ້ອຍຢາກດີອາຈານເອີຍ ລາວກໍດີແລ້ວ ແມ່ນບໍ່? ຖ້າພວກເຮົາອ່ານຂໍ້ທີ 8 ຕໍ່ໄປນີ້ ພວກເຮົາຈະເຫັນວ່າ ເຖິງວ່າລາວຈະເຮັດຢ່າງໃດກໍຕາມ ແຕ່ພະເຢຊູພິສູດໃຫ້ເຫັນວ່າ ທາງໃໝ່ຂອງພະເຢຊູນີ້ ພະເຢຊູບອກວ່າ ລຸກຂຶ້ນແລ້ວໄປຊະ ແມ່ນບໍ່? ງ່າຍໆ ບໍ່ຈຳເປັນຕ້ອງມາມີຄົນມາອຸ້ມແລ່ນເພື່ອຊິງໜ້າຄົນອື່ນໄປດອກ ແມ່ນບໍ່? ເພາະວ່າຢ່າງນັ້ນນີ້ ລາວລອງຖ້າມາ 38 ປີແລ້ວເດ້ ບໍ່ດີ ແມ່ນບໍ່? ແຕ່ພະເຢຊູມາເອົາທາງໃໝ່ມາໃຫ້ລາວ. ແຕ່ວ່າບັນຫາ ຄຳຕອບຂອງລາວຢູ່ໃນທີ່ນີ້ນີ້ ລາວທູນແຕ່ບັນຫາ ທູນແຕ່ເລື່ອງອະດີດ ທູນຊີວິດເກົ່າ ຈົດຈ່ອໃສ່ແຕ່ອັນເກົ່າ ສະນ້ຳ ສະນ້ຳ ແມ່ນບໍ່? ທັງໆທີ່ສະນ້ຳນັ້ນຊ່ວຍລາວບໍ່ໄດ້ເລີຍ 38 ປີ ແຕ່ລາວຍັງໄປຈົດຈ່ອຢູ່ ແມ່ນບໍ່? ຢູ່ໃນທີ່ນີ້ນີ້ນະ. ແຕ່ບັດນີ້ເຮົາຈະມາເບິ່ງ ບາລາຕິມາຍເນາະ ຊາຍຕາບອດຢູ່ເມືອງເຢຣິໂກ ໃນມາລາໂກບົດທີ 10 ຂໍ້ທີ 50 ເດີ ຢູ່ໃນທີ່ນັ້ນອາດຈະແມ່ນ 51 ເນາະ 50 ເຖິງ 52 ພວກເຮົາຈະເຫັນຂໍທານເນາະ ບາລາຕິມາຍນັ່ງຂໍທານຢູ່ລະຫວ່າງເມືອງເຢຣິໂກ ທາງທີ່ຈະໄປກຸງເຢຣູຊາເລັມເນາະ. ພະເຢຊູກໍຜ່ານໄປ ແລະ ບາລາຕິມາຍກໍໄດ້ຍິນເນາະ ໂອ້ ສຽງຄົນກະທຶກນຶກນອງເນາະ ເຂົາກໍບອກວ່າພະເຢຊູກຳລັງຍ່າງຜ່ານໄປ ລາວກໍຮ້ອງດັງໆ ແມ່ນບໍ່? ລາວວ່າ ລາວຮ້ອງແນວໃດ ພີ່ນ້ອງຈື່ບໍ່? ເຢຊູບຸດດາວິດເນາະ. ແຕ່ວ່າອາຈານຊິບໍ່ອະທິບາຍຫຼາຍກ່ຽວກັບເຢຊູບຸດດາວິດນີ້ ເພາະວ່າຈິງໆແລ້ວຄົນສະໄໝນັ້ນເຂົາບໍ່ຍອມຮັບເດ້ ພະເຢຊູບຸດດາວິດເນາະ. ແຕ່ວ່າຄົນນີ້ທີ່ລາວຍອມຮັບ ແຕ່ວ່າຈະບໍ່ອະທິບາຍກ່ຽວກັບຄວາມໝາຍໂຕນີ້ໃຫ້ມັນເລິກໄປເນາະ. ໝາຍຄວາມວ່າຄວາມເຊື່ອຂອງລາວເຊື່ອຂຶ້ນມາ ເພາະປົກກະຕິຄົນອິດສະຣາເອນໃນສະໄໝນັ້ນ ເຂົາບໍ່ເຊື່ອວ່າເຢຊູບຸດດາວິດຫຍັງຈັ່ງຊີ້ເນາະ ເຂົາຈະບໍ່ກ່າວຈັກເທື່ອເນາະ. ແຕ່ວ່າຄົນນີ້ໄດ້ກ່າວ ອັນນັ້ນກໍແມ່ນເລື່ອງໜຶ່ງຕ່າງຫາກເນາະ ຈະບໍ່ອະທິບາຍ. ແຕ່ວ່າຢູ່ໃນທີ່ລາວຮ້ອງ ແຕ່ວ່າພວກສາວົກຫ້າມບໍ່ໃຫ້ລາວຮ້ອງ ບອກວ່າງຽບ ລາວຍິ່ງຮ້ອງດັງ ແມ່ນບໍ່? ແລະ ພະເຢຊູກໍຖາມພວກສາວົກວ່າ ມີຫຍັງເກີດຂຶ້ນ ແມ່ນບໍ່? ເຂົາກໍບອກພະເຢຊູ ພະເຢຊູກໍບອກໃຫ້ຊາຍຄົນນັ້ນ ເອົາຊາຍຄົນນັ້ນມາ ບອກຊາຍຄົນນັ້ນມາ. ເຂົາກໍໄປບອກວ່າເນາະ ພະເຢຊູນີ້ເອີ້ນເຈົ້າໄປຫາ. ໃນເວລາຂໍ້ທີ 50 ນີ້ນະ ພະຄຳພີບອກວ່າຊາຍຄົນນັ້ນລຸກຂຶ້ນ ແລະ ຖິ້ມຫຍັງ? ຖິ້ມຜ້າຫົ່ມ ແມ່ນບໍ່? ຖິ້ມຜ້າຫົ່ມ ແລ້ວແລ່ນມາຫາພະເຢຊູ ແລະ ພະເຢຊູກໍຖາມວ່າ ເຈົ້າຢາກໃຫ້ຂ້ອຍເຮັດຫຍັງກັບເຈົ້າ? ຄຳຖາມຄ້າຍໆຄືກັນ ຄຳຖາມທີ່ຊາຍແຂນສັ້ນ ເຈົ້າຢາກຫາຍດີບໍ່? ແຕ່ວ່າຄຳຖາມນີ້ບອກວ່າ ເຈົ້າຢາກໃຫ້ຂ້ອຍເຮັດຫຍັງໃຫ້ກັບເຈົ້າ? ແມ່ນບໍ່? ຄຳຖາມຄວາມໝາຍນີ້ຄືກັນ ແຕ່ຊິເວົ້າຢູ່ໃນທີ່ນີ້ ແຕ່ຄຳເວົ້າມັນຕ່າງກັນຊື່ໆ. ຊາຍຄົນນີ້ບອກວ່າແນວໃດ? ຕອບແນວໃດ? ຂ້ານ້ອຍຢາກເຫັນຮຸ່ງອີກເນາະ. ລາວທູນຄວາມປາດຖະໜາຂອງລາວ ແມ່ນບໍ່? ບໍ່ໄດ້ທູນບັນຫາໃດ. ລາວບໍ່ໄດ້ບອກວ່າ ໂອ້ຍ ຂ້ານ້ອຍທຸກຫຼາຍ ຂ້ານ້ອຍຂໍທານຢູ່ທີ່ນີ້ມາຫຼາຍສິບປີແລ້ວ ສົມມຸດນີ້ນະ ຂ້ານ້ອຍທຸກຫຼາຍ ໂອ້ຍ ອັນນັ້ນອັນນີ້ ລາວບໍ່ໄດ້ເວົ້າເດ້ ແຕ່ລາວທູນ ຂ້ານ້ອຍຢາກຫາຍດີ ແມ່ນບໍ່? ສະນັ້ນ ເຮົາມາເບິ່ງສອງຄົນນີ້ແຕກຕ່າງກັນຢ່າງໃດ? ຄົນທຳອິດນັ້ນຄືຕອບບໍ່ຕົງຄຳຖາມ. ພະເຢຊູຖາມ ໝາຍຄວາມວ່າຊາຍຜູ້ທຳອິດນີ້ທູນບັນຫາກັບພະເຢຊູເນາະ. ທັງໆທີ່ພະເຢຊູ ຕ້ອງການໃຫ້ເຂົາທູນຄວາມປາດຖະໜາ ແມ່ນບໍ່? ຊາຍຜູ້ທີສອງນີ້ ລາວທູນຄວາມປາດຖະໜາ ລາວບໍ່ໄດ້ຈົດຈໍ່ ລາວບໍ່ໄດ້ໂທດຄົນອື່ນຄົນໃດ ລາວບໍ່ໄດ້ເຮັດຫຍັງ ແຕ່ສິ່ງສຳຄັນຄືລາວບໍ່ໄດ້ຈົດຈໍ່ໃສ່ອາຊີບຂໍທານລາວ. ລາວຖິ້ມຜ້າຫົ່ມຢູ່ໃນທີ່ນີ້. ຜ້າຫົ່ມນີ້ໝາຍເຖິງຊີວິດເກົ່າຂອງລາວ, ໝາຍເຖິງອາຊີບເກົ່າຂອງລາວ ຄືອາຊີບຂໍທານເນາະ ຢູ່ໃນທີ່ນັ້ນ ແລະກໍໝາຍເຖິງຄວາມເຊື່ອເກົ່າຂອງລາວຢູ່ໃນທີ່ນີ້. ແຕ່ລາວຮ້ອງບຸດດາວິດເນາະ ຢູ່ໃນທີ່ນີ້ ລຸກໄປຫາອົງພະເຢຊູຄຣິດເຈົ້າ ແລະພະເຢຊູຄຣິດກໍກະທຳການອັດສະຈັນ ແມ່ນບໍ່? ໃນຊີວິດຂອງບາລາຕິມາຍ. ສະນັ້ນ ສະຫຼຸບລວມແລ້ວ ຢູ່ໃນທີ່ນີ້ເຮົາເຫັນຫົວໃຈທີ່ແຕກຕ່າງກັນ ບໍ່ວ່າຈະເປັນກາອິນ ແລະ ອາເບນ, ບໍ່ວ່າຈະເປັນກະສັດໂຊນ ແລະ ກະສັດດາວິດ, ບໍ່ວ່າຈະເປັນຊາຍພິການຢູ່ແຄມສະນ້ຳ ແລະ ບາລາຕິມາຍ ຢູ່ໃນທີ່ນີ້. ຖ້າພວກເຮົາມາເບິ່ງຢູ່ໃນຊີວິດຂອງພວກເຮົາທີ່ເຊື່ອໃນອົງພະຜູ້ເປັນເຈົ້າ, ບາງຄົນກໍອາດຈະເໝືອນກັບສາມຄົນທີ່ທາງບວກເນາະ, ບາງຄົນກໍອາດຈະແມ່ນສາມຄົນໃນທາງລົບເນາະ, ໃນຄວາມຄິດຄວາມເຂົ້າໃຈຫຍັງຕ່າງໆ. ແຕ່ວ່າສິ່ງທີ່ສຳຄັນທີ່ສຸດຢູ່ໃນທີ່ນີ້, ຊີວິດຜູ້ໃດຈະເປັນທີ່ພໍພະໄທອົງພະຜູ້ເປັນເຈົ້າ, ນັ້ນແມ່ນສິດຂອງພວກເຮົາທີ່ຈະຕັດສິນໃຈເອງເນາະ. ໃນຊີວິດຂອງພວກເຮົາວ່າຈະດຳເນີນຊີວິດຢ່າງໃດເນາະ, ເໝືອນກັບພະຄຳໂຣມບົດ 12 ຂໍ້ 1 ກັບຂໍ້ 2 ທີ່ໄດ້ອ່ານໄປນັ້ນ, ເຮົາຊິເຮັດແນວໃດເພື່ອຈະໃຫ້ພະເຈົ້າພໍພະໄທ, ໃຫ້ຊີວິດຂອງພວກເຮົາພໍພະໄທແດ່ອົງພະຜູ້ເປັນເຈົ້າໃນຊີວິດຂອງພວກເຮົາ. ພະອົງໃຫ້ສິດແກ່ພວກເຮົາ ແມ່ນບໍ່? ຢູ່ໃນທີ່ນີ້. ແຕ່ວ່າຖ້າພວກເຮົາໃຊ້ສິດໄປໃນທາງທີ່ບໍ່ຖືກຕ້ອງ, ເຮົາກໍເໝືອນກັບສາມຄົນທີ່ໄດ້ຮັບຜົນທີ່ເຂົາໄດ້ກະທຳເນາະ. ຖ້າພວກເຮົາໃຊ້ສິດຂອງເຮົາຖວາຍກຽດແດ່ອົງພະຜູ້ເປັນເຈົ້າ, ພະອົງກໍພໍພະໄທໃນຊີວິດຂອງພວກເຮົາທັງຫຼາຍເນາະ. ສະນັ້ນ ສະຫຼຸບບົດຮຽນສຳລັບພວກເຮົາໃນຕອນເຊົ້າມື້ນີ້, ອັນທີໜຶ່ງ ໃຫ້ພວກເຮົາໄດ້ຮູ້ວ່ານ້ຳພະໄທຂອງພະເຈົ້ານີ້ສຳຄັນຫຼາຍເນາະ ສຳລັບຊີວິດຂອງພວກເຮົາ. ສະນັ້ນ ເຮົາຕ້ອງຮຽນຮູ້ນ້ຳພະໄທຂອງພະເຈົ້າ ແລະ ເຮັດຕາມນ້ຳພະໄທຂອງພະອົງ, ແລ້ວທຸກຢ່າງນີ້ຈະປະສົບຄວາມສຳເລັດຢູ່ໃນຊີວິດຂອງພວກເຮົາທັງຫຼາຍເນາະ. ອັນທີສອງ ເຮົາຈະເຂົ້າໃຈນ້ຳພະໄທພະເຈົ້າໄດ້, ຈິດໃຈຂອງພວກເຮົານີ້ຕ້ອງໄດ້ຮັບການຊົງປ່ຽນແປງໃໝ່. ໝາຍຄວາມວ່າເມື່ອເຮົາເຮັດຜິດແລ້ວ, ເມື່ອເຮົາຮູ້ວ່າຜິດແລ້ວ, ເຮົາຕ້ອງກັບໃຈ. ເມື່ອເຮົາຮູ້ວ່າເຮົາດຳເນີນຊີວິດທີ່ບໍ່ຖືກຕ້ອງແລ້ວ, ເມື່ອໄດ້ຮັບການເຕືອນ, ເຮົາຕ້ອງກັບໃຈ ແມ່ນບໍ່? ຮັບການປ່ຽນແປງຈິດໃຈໃໝ່ໃນຊີວິດຂອງພວກເຮົາ. ແລະ ສຸດທ້າຍ, ບົດຮຽນສຳລັບພວກເຮົາ, ພະເຈົ້າເບິ່ງໃຈ ແລະ ການກະທຳຂອງເຮົາຢູ່ເນາະ, ເພາະທັງສອງຢ່າງເນາະ ໄປນຳກັນເດີ, ທັງສອງຢ່າງ, ຈິດໃຈຂອງເຮົາ, ການກະທຳຂອງເຮົາ ຕ້ອງໄປນຳກັນ, ຄວບຄູ່ກັນໄປເນາະ. ໃຈດີ, ການກະທຳກໍດີ. ໃຈບໍ່ດີ, ການກະທຳກໍບໍ່ດີເນາະ, ເພາະການກະທຳນີ້ສຳແດງໃຫ້ເຫັນໃຈພາຍໃນຂອງພວກເຮົາທັງຫຼາຍເນາະ. ເໝືອນກັບພະທຳທີ່ພວກເຮົາໄດ້ອ່ານສະຫຼັບກັນ, ມາທາຍບົດທີ 12 ຂໍ້ 33 ເຖິງ 37 ແມ່ນບໍ່? ເຮົາຈະຮູ້ຕົ້ນໄມ້ດີຫຼືບໍ່ດີນີ້ ຕ້ອງເບິ່ງໝາກຂອງມັນ, ຜົນຂອງມັນ, ແມ່ນບໍ່? ຜົນມັນອອກມາດີ ກໍຮູ້ຕົ້ນໄມ້ນັ້ນດີ. ຖ້າຜົນມັນອອກມາບໍ່ດີ, ໝາຍຄວາມວ່າຕົ້ນໄມ້ກໍບໍ່ດີ. ສະນັ້ນ ອັນນີ້ແມ່ນຊີວິດຂອງພວກເຮົາທັງຫຼາຍເນາະ. ສະນັ້ນ ຂໍໃຫ້ພະຄຳນີ້ທີ່ຈະໜູນໃຈພວກເຮົາທັງຫຼາຍ ເພື່ອຈະບໍ່ໃຫ້ພວກເຮົາຕັດສິນໃຈຜິດພາດເນາະ ໃນການດຳເນີນຊີວິດຂອງພວກເຮົາທັງຫຼາຍເນາະ. ເຮົາຈະພາວະນາອະທິຖານຂອບຄຸນພະເຈົ້ານຳກັນ ສຳລັບພະຄຳຂອງພະອົງທີ່ໄດ້ມາເຖິງພວກເຮົາທັງຫຼາຍ. ພະເຈົ້າບິດາ ພະລູກ ໂມທະນາສາທຸການສັນລະເສີນ ອົງພະຜູ້ເປັນເຈົ້າ ຜູ້ຊົງຍິ່ງໃຫຍ່ ຜູ້ຊົງພະຊົນຢູ່. ຂອບພະຄຸນພະເຈົ້າ ສຳລັບພະຄຳຂອງພະອົງທີ່ໄດ້ສອນພວກລູກທັງຫຼາຍ. ໃຫ້ພະຄຳນີ້ເປັນປະໂຫຍດສຳລັບພວກລູກຢ່າງແທ້ຈິງ. ຂໍໃຫ້ພະກຽດຈົ່ງມີແດ່ອົງພະຜູ້ເປັນເຈົ້າ. ພວກລູກພາວະນາອະທິຖານ ຂອບພະຄຸນພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂ້າພະເຈົ້າອວຍພອນໃຫ້ເນາະ.